ທ່ານຜູ້ຊົມທີ່ເຄົາລົບ, ວັນທີ 7 ເຖິງ 8 ພຶດສະພາ 2025 ຢູ່ນະຄອນຫຼວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກອງປະຊຸມປຶກສາຫາລືອາຊຽນ-ການາດາຄັ້ງທີ 22. ກອງປະຊຸມໂດຍການເປັນປະທານຂອງທ່ານ ທອງຜ່ານ ສະຫວັນເພັດ ຮອງລັດຖະມົນຕີກະຊວງການຕ່າງປະເທດ, ທັງເປັນຫົວໜ້າເຈົ້າໜ້າທີ່ອາວຸໂສອາຊຽນ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ເວລເດີນ ເອບ ຜູ້ຊ່ວຍຮອງລັດຖະມົນຕີຮັບຜິດຊອບວຽກງານອິນໂດປາຊີຟິກ, ຫົວໜ້າເຈົ້າໜ້າທີ່ອາວຸໂສອາຊຽນຂອງການາດາ, ໂດຍມີບັນດາຫົວໜ້າເຈົ້າໜ້າທີ່ອາວຸໂສອາຊຽນ ແລະ ຄະນະຜູ້ແທນຂອງບັນດາປະເທດສະມາຊິກອາຊຽນ ແລະ ຕາງໜ້າຈາກກອງເລຂາອາຊຽນເຂົ້າຮ່ວມ. ສ່ວນຕິມໍເລສເຕກໍໄດ້ເຂົ້າຮ່ວມໃນນາມຜູ້ສັງເກດການ. ກອງປະຊຸມໄດ້ຕີລາຄາສູງຕໍ່ຄວາມຄືບໜ້າຂອງການຮ່ວມມືອາຊຽນ-ການາດາໃນໄລຍະ 1 ປີທີ່ຜ່ານມາ, ກໍຄືການຜັນຂະຫຍາຍຜົນກອງປະຊຸມສຸດຍອດອາຊຽນ-ການາດາສະໄໝພິເສດ ວ່າດ້ວຍການເພີ່ມທະວີການເຊື່ອມຈອດ ແລະ ຄວາມເຂັ້ມແຂງອາຊຽນ ທີ່ໄດ້ຈັດຂຶ້ນໃນເດືອນຕຸລາປີ 2024 ທີ່ນະຄອນຫຼວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະການຈັດຕັ້ງປະຕິບັດແຜນປະຕິບັດງານອາຊຽນ-ການາດາ 2021 ຫາ 2025 ພາຍໃຕ້ສາມເສົາຄ້ຳ ຄື ເສົາຄ້ຳການເມືອງຄວາມໝັ້ນຄົງ, ເສົາຄ້ຳເສດຖະກິດ ແລະ ເສົາຄ້ຳວັດທະນະທຳສັງຄົມ, ແນໃສ່ເພີ່ມທະວີການພົວພັນຮ່ວມມືອາຊຽນ-ການາດາໃຫ້ກ້າວສູ່ລວງເລິກ. ກອງປະຊຸມຍັງໄດ້ຮັບຊາບຄວາມຄືບໜ້າຂອງການເຈລະຈາຮ່າງແຜນປະຕິບັດງານສະບັບໃໝ່ ແຕ່ປີ 2026 ຫາ 2030 ເຊິ່ງມີແຜນຈະຮັບຮອງເອົາໃນທ້າຍປີນີ້ ແລະ ໄດ້ກຳນົດທິດທາງການຮ່ວມມືໃນຕໍ່ໜ້າ, ໂດຍສືບຕໍ່ເນັ້ນຢ້ຳຄວາມໝາຍໝັ້ນໃນການຮັດແໜ້ນການຮ່ວມມືໃນບັນດາຂົງເຂດທີ່ສອງຝ່າຍມີທ່າແຮງ ແລະ ມີຄວາມສົນໃຈຮ່ວມກັນ, ເປັນຕົ້ນແມ່ນການສຶກສາ ແລະ ການສ້າງຂີດຄວາມສາມາດ, ເພີ່ມທະວີການຮ່ວມມືດ້ານການຄ້າ ແລະ ການລົງທຶນ, ການເຊື່ອມຈອດດ້ານດິຈິຕອນ, ການຫັນເປັນສີຂຽວ, ການພັດທະນາແບບຍືນຍົງ, ການປ່ຽນແປງຂອງສະພາບດິນຟ້າອາກາດ, ການຄຸ້ມຄອງໄພພິບັດ ແລະ ພະລັງງານສະອາດ ແລະ ຂົງເຂດການຮ່ວມມືອື່ນໆທີ່ສອງຝ່າຍມີທ່າແຮງ. ກອງປະຊຸມຍັງໄດ້ແລກປ່ຽນຄວາມຄິດເຫັນກ່ຽວກັບບັນຫາພາກພື້ນ ແລະ ສາກົນ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ ແລະ ປຶກສາຫາລືການກະກຽມໃຫ້ແກ່ກອງປະຊຸມລັດຖະມົນຕີຕ່າງປະເທດອາຊຽນ-ການາດາ ທີ່ຈະຈັດຂຶ້ນໃນເດືອນກໍລະກົດປີ 2025 ຢູ່ກົວລາລຳເປີ ປະເທດມາເລເຊຍ.